ສົງຄາວິນ. ປີ ຄ.ສ. 1750 ມີການປະຕິວັດອຸດສາຫະກຳທີ່ປະເທດອັງກິດ, ເປັນການປ່ຽນແປງການໃຊ້ແຮງງານມາເປັນເຄື່ອງຈັກ, ເຮັດໃຫ້ອັງກິດເປັນຊາດທີ່ຮັ່ງມີທີ່ສຸດໃນໂລກ. ອັງກິດໄດ້ແຜ່ອຳນາດໄປທົ່ວໂລກ, ເຮັດໃຫ້ເກີດການຕໍ່ສູ້ລະຫວ່າງລະບຽບໂລກເກົ່າ ແລະ ໃໝ່. ອັງກິດຄວບຄຸມການຄ້າໂລກ ແລະ ກາຍເປັນຈັກກະວັດທີ່ພ້ອມຈະເຮັດສົງຄາມກັບປະເທດທີ່ໃຫຍ່ກວ່າຕົວເອງເຖິງ 40 ເທົ່າ. ຊາດທີ່ຫຼີກລ່ຽງຄວາມກ້າວໜ້າທາງອຸດສາຫະກຳ. ປະເທດຈີນມີປະຊາກອນຫຼາຍກວ່າໜຶ່ງໃນສາມຂອງໂລກ, ເປັນເຈົ້າຂອງວັດທະນະທຳອັນເກົ່າແກ່, ມີເສດຖະກິດທີ່ຍິ່ງໃຫຍ່ທີ່ສຸດ, ມີຕະຫຼາດແຮງງານ, ຊຶ່ງເປັນເຫດໃຫ້ຊາດຕາເວັນຕົກສົນໃຈທີ່ຈະເຮັດການຄ້າກັບຈີນ ແລະ ໃຊ້ຈີນເປັນບ່ອນລະບາຍສິນຄ້າ. ປະເທດຈີນຕັ້ງຢູ່ທາງທິດຕາເວັນອອກຂອງທະວີບອາຊີ, ທາງທິດຕາເວັນຕົກຂອງມະຫາສະໝຸດແປຊີຟິກ, ທາງທິດຕາເວັນອອກຕິດກັບປະເທດເກົາຫຼີ, ທິດເໜືອຕິດກັບປະເທດມົງໂກເລຍ ແລະ ຣັດເຊຍ, ທິດຕາເວັນຕົກຕິດກັບປະເທດອິນເດຍ ແລະ ເນປານ, ທິດໃຕ້ຕິດກັບປະເທດພະມ້າ, ລາວ, ຫວຽດນາມ. ເພາະເຫດນີ້ເອງ ຈຶ່ງນຳຈີນໄປສູ່ສົງຄາມການຄ້າທີ່ບໍ່ອາດຫຼີກລ່ຽງໄດ້, ຈຶ່ງເກີດເປັນສົງຄາມຝິ່ນຄັ້ງທີໜຶ່ງ. ໃນສະໄໝລາຊະວົງຊິງ, ມີຈັກກະພັດພະນາມວ່າ ຈັກກະພັດເຕົ້າກວງ ແລະ ໄດ້ເລີ່ມເຮັດການຄ້າກັບຊາວຕາເວັນຕົກ, ໂດຍມີການກຳນົດເຂດການຄ້າໃຫ້ຢູ່ບ່ອນດຽວກັນ ຄືເມືອງກວາງໂຈວ ແລະ ສ້າງລະບົບຜູກຂາດທາງການຄ້າ. ດ້ວຍເຫດນີ້ເອງ ເຮັດໃຫ້ຊາດຕາເວັນຕົກ ຢ່າງເຊັ່ນອັງກິດບໍ່ພໍໃຈ, ຈົນນຳໄປສູ່ເຫດສົງຄາມ. ອັງກິດຂາດດຸນການຄ້າຈຳນວນມະຫາສານໃຫ້ແກ່ຈີນ, ເນື່ອງຈາກນຳເຂົ້າໃບຊາຈາກຈີນເປັນຈຳນວນຫຼາຍ, ແຕ່ບໍ່ສາມາດຂາຍສິນຄ້າໃຫ້ກັບຈີນໄດ້ຢ່າງເສລີ, ເຮັດໃຫ້ບໍລິສັດອິນເດຍຕາເວັນອອກຂອງອັງກິດຂາດດຸນການຄ້າ. ໃນທີ່ສຸດ, ອັງກິດກໍພົບດອກໄມ້ຊະນິດໜຶ່ງ ຊຶ່ງຈະໃຊ້ໃນການແກ້ໄຂບັນຫາການເສຍດຸນການຄ້າ, ກໍຄືຝິ່ນ. ຝິ່ນກະຕຸ້ນໃຫ້ເກີດສານເຄມີທຳມະຊາດໃນສະໝອງ ໂດປາມິນ ທີ່ຄວບຄຸມຄວາມສຸກ ແລະ ຄວາມພໍໃຈ, ເຮັດໃຫ້ຮູ້ສຶກມີຄວາມສຸກ ແລະ ເຮັດໃຫ້ເກີດການເສບຕິດ. ຝິ່ນສ້າງລາຍໄດ້ໃຫ້ອັງກິດຢ່າງມະຫາສານ. ພິດໄພຂອງຝິ່ນເຮັດໃຫ້ເກີດການເສບຕິດຂອງຊາວຈີນທຸກຊົນຊັ້ນ ກໍໄດ້ຂະຫຍາຍຕົວເປັນວົງກວ້າງ, ໂດຍສະເພາະເມືອງກວາງໂຈວ, ສ້າງບັນຫາສັງຄົມໃຫ້ກັບຈີນເປັນຢ່າງຍິ່ງ, ຈົນເຮັດໃຫ້ລັດຖະບານຈີນຮັບຮູ້ເຖິງບັນຫາຂອງການສູບຝິ່ນ. ລັດຖະບານຈີນຈຶ່ງສົ່ງໜັງສືເຖິງພະນາງຄວີນວິກຕໍເຣຍຂອງອັງກິດ ເລື່ອງການຄ້າຝິ່ນພາຍໃນເມືອງຈີນ, ແຕ່ລັດຖະບານອັງກິດບໍ່ສົນໃຈ ແລະ ໄດ້ສືບຕໍ່ຄ້າຂາຍຝິ່ນຕໍ່ໄປ. ປີ ຄ.ສ. 1839 ລັດຖະບານຈີນໄດ້ທຳການປາບປາມຝິ່ນ ແລະ ຍຶດຊັບສິນຂອງຊາວອັງກິດ, ໂດຍສັ່ງຫ້າມການຄ້າຝິ່ນ ແລະ ຈັບກຸມຊາວຈີນທີ່ຄ້າຝິ່ນລົງໂທດນັບພັນຄົນ, ຍຶດກະບອກສູບຝິ່ນໄດ້ເກືອບ 70,000 ກະບອກ ແລະ ບັງຄັບໃຫ້ອັງກິດລົງນາມໃນສັນຍາຫ້າມຄ້າຝິ່ນ. ແຕ່ພໍ່ຄ້າອັງກິດບໍ່ຍອມລົງນາມໃນສັນຍາ. ທາງການຈີນຈຶ່ງສັ່ງເຜົາທຳລາຍຝິ່ນທີ່ຍຶດມາຈາກພໍ່ຄ້າຊາວອັງກິດກວ່າ 20,000 ຫີບ, ທີ່ເຫຼືອກໍທຳລາຍ ແລະ ຖິ້ມລົງທະເລ. ຜູ້ນຳໃນການປາບຝິ່ນຄື ລິນເຈີຊຸຍ. ອັງກິດຈຶ່ງຖືເປັນຂໍ້ອ້າງໃນການຍົກກຳລັງມາປິດລ້ອມຊາຍຝັ່ງກວາງຕຸ້ງ, ລວມເຖິງເກາະຮົງກົງ. ປີ ຄ.ສ. 1840 ອັງກິດນຳທະຫານ ແລະ ຂະບວນເຮືອຮົບຈາກສິງກະໂປ ເດີນທາງມາເຖິງມົນທົນກວາງຕຸ້ງ, ໂຈມຕີເມືອງຊາຍຝັ່ງທະເລດ້ານຕາເວັນອອກຂອງຈີນ. ຜົນຄື ຝ່າຍຈີນພ່າຍແພ້ໃຫ້ກັບອັງກິດທີ່ມີອາວຸດທີ່ທັນສະໄໝກວ່າ. ຕົ້ນປີ ຄ.ສ. 1841 ກອງທັບອັງກິດ ບຸກໂຈມຕີ ແລະ ຍຶດໄດ້ເມືອງຊຽເໝິນ, ໜິງປໍ, ເຈີ້ນຈຽງ, ຊຽງໄຮ້ ແລະ ລໍ້ເມືອງໜານກິງ ຊຶ່ງເປັນເມືອງເກົ່າແກ່ຂອງຈີນໄວ້ໄດ້. ໃນທີ່ສຸດ, ລັດຖະບານຈີນຈຶ່ງຕ້ອງຍອມແພ້ ແລະ ລົງນາມໃນສົນທິສັນຍາໜານກິງ ເມື່ອວັນທີ 29 ສິງຫາ ປີ ຄ.ສ. 1842. ໃນສົນທິສັນຍາໜານກິງລະບຸວ່າ ລັດຖະບານຈີນຕ້ອງຊົດໃຊ້ຄ່າຝິ່ນທີ່ຖືກທຳລາຍ, ຈ່າຍຄ່າປະຕິກອນສົງຄາມໃຫ້ແກ່ອັງກິດ ແລະ ເມືອງທ່າຊາຍທະເລຫຼາຍຫ້າແຫ່ງຄື ກວາງໂຈ, ກູໂຈ, ຊຽເໝິນ, ໜິງປໍ, ຊຽງໄຮ້ ໃຫ້ເປັນເຂດເຊົ່າຂອງອັງກິດ, ລວມທັງເກາະຮົງກົງ ແລະ ເກາະເລັກໆນ້ອຍໆທີ່ຢູ່ອ້ອມຂ້າງ. ສົນທິສັນຍາໜານກິງມີຜົນເຮັດໃຫ້ການຄ້າແບບຜູກຂາດຖືກຍົກເລີກ. ຜູ້ປະກອບການບັນທຸກສິນຄ້າບໍ່ຕ້ອງເສຍພາສີທ່າເຮືອໃຫ້ແກ່ລັດຖະບານຈີນ. ອັດຕາພາສີນຳເຂົ້າຢູ່ໃນອັດຕາທີ່ຕ່ຳ, ເຮັດໃຫ້ຈີນເກືອບບໍ່ມີລາຍໄດ້ຈາກການຄ້າຂາຍ. ຜົນກະທົບຂອງສົນທິສັນຍາໜານກິງໃນດ້ານສັງຄົມທີ່ຮ້າຍແຮງທີ່ສຸດ ຄືອັງກິດບັງຄັບໃຫ້ຈີນຍອມຮັບວ່າການຄ້າຝິ່ນເປັນເລື່ອງຖືກກົດໝາຍ, ໂດຍຖືວ່າເປັນຢາຮັກສາໂລກ ແລະ ສາມາດຄ້າຂາຍໂດຍເສລີ, ເຮັດໃຫ້ສັງຄົມຈີນກາຍເປັນສັງຄົມທີ່ອ່ອນແອ ແລະ ປະຊາຊົນຈຳນວນຫຼາຍເກີດຕິດຝິ່ນ. ນອກຈາກນີ້, ສິນຄ້າທີ່ຜະລິດຈາກໂຮງງານຂອງຢູໂຣບຫຼັ່ງໄຫຼເຂົ້າຈີນ, ສົ່ງຜົນກະທົບຕໍ່ອຸດສາຫະກຳພາຍໃນ ແລະ ກໍ່ໃຫ້ເກີດບັນຫາຂອງຄົນວ່າງງານ. ສິດທິນອກອານາເຂດຂອງຊາວອັງກິດທີ່ໄດ້ຮັບ ເຮັດໃຫ້ຈີນເປັນບ່ອນຊົມສຸມມິດສາຊີບ ແລະ ໂຈນ, ເພາະວ່າສາມາດເຮັດຄວາມຜິດໄດ້ໂດຍບໍ່ຕ້ອງຖືກລົງໂທດໂດຍກົດໝາຍຈີນ, ພຽງແຕ່ຫຼົບເຂົ້າໄປໃນອານາເຂດຂອງຕາເວັນຕົກ. ໃນປີ ຄ.ສ. 1844 ຝຣັ່ງເສດ ແລະ ອາເມລິກາໄດ້ບີບບັງຄັບໃຫ້ຈີນມອບປະໂຫຍດເຊັ່ນດຽວກັບອັງກິດ. ແພ້ສົງຄາມໃນຄັ້ງນີ້ເຮັດໃຫ້ຈີນເກືອບລົ້ມລະລາຍ. ຊາວຈີນຖືກກົດຂີ່, ຖືກດູຖູກຈາກຊາວຕ່າງຊາດ. ບັນຫາເຫຼົ່ານີ້ນັບມື້ນັບເພີ່ມຄວາມຮຸນແຮງຂຶ້ນ. ທັງເມືອງຈີນເຕັມໄປດ້ວຍຝິ່ນທີ່ພໍ່ຄ້າຕາເວັນຕົກນຳມາຂາຍ, ລວມທັງເສດຖະກິດກໍຊຸດໂຊມ. ຂະໜາດນັ້ນ, ທາງຕາເວັນຕົກກໍຍັງພະຍາຍາມຂໍແກ້ໄຂສົນທິສັນຍາ ເພື່ອໃຫ້ໄດ້ຮັບສິດທິຜົນປະໂຫຍດເພີ່ມຂຶ້ນ, ແຕ່ຝ່າຍຈີນບໍ່ຍິນຍອມ. ຈົນກະທັ່ງເກີດເຫດການສູ້ຮົບຄັ້ງທີສອງ ເມື່ອວັນທີ 8 ຕຸລາຄົມ ຄ.ສ. 1856 ເຈົ້າໜ້າທີ່ຂອງຈີນໄດ້ຍຶດເຮືອແອໂຣ ຊຶ່ງເປັນເຮືອຂອງຊາວຈີນ, ແຕ່ຈົດທະບຽນເປັນເຮືອຂອງອັງກິດ ແລະ ໄດ້ຈັບກຸມລູກເຮືອ 12 ຄົນ ດ້ວຍຂໍ້ຫາເປັນໂຈນສະຫຼັດ ແລະ ລັກລອບຂົນສິນຄ້າເຖື່ອນເຂົ້າເມືອງ. ອັງກິດແຈ້ງໃຫ້ຈີນສົ່ງຄືນເຮືອ ແລະ ປ່ອຍໂຕລູກເຮືອ, ແຕ່ຈີນປະຕິເສດ. ໃນຂະນະດຽວກັນ, ບາດຫຼວງຝຣັ່ງເສດຖືກເຈົ້າໜ້າທີ່ຈີນຂ້າ. ດັ່ງນັ້ນ, ຊາດມະຫາອຳນາດຕາເວັນຕົກ ໄດ້ແກ່ ອັງກິດ, ຝຣັ່ງເສດ, ຣັດເຊຍ ແລະ ອາເມລິກາ ຈຶ່ງໃຊ້ເປັນເຫດຜົນຮ່ວມກັນໃນການເຮັດສົງຄາມກັບຈີນ. ເອີ້ນສົງຄາມຄັ້ງນີ້ວ່າສົງຄາມແອໂຣ. ຊາດຕາເວັນຕົກຕ່າງລຸມກິນໂຕະຈີນ ເພື່ອຫວັງຜົນປະໂຫຍດທາງການຄ້າ ແລະ ຫວັງຢາກໄດ້ດິນແດນຂອງຈີນເປັນອານານິຄົມ ແລະ ຈີນຕ້ອງແພ້ສົງຄາມອີກຄັ້ງ. ຈຶ່ງລົງນາມໃນສົນທິສັນຍາສະຫງົບເສິກທີ່ເມືອງທຽນຈິນ. ແຕ່ການຕໍ່ສູ້ກໍເກີດຂຶ້ນອີກຄັ້ງໃນປີ ຄ.ສ. 1859 ເມື່ອຈີນປະຕິເສດທີ່ຈະໃຫ້ອັງກິດຕັ້ງສະຖານທູດໃນນະຄອນຫຼວງປັກກິ່ງ. ການສູ້ຮົບກໍໄດ້ເກີດຂຶ້ນທີ່ເມືອງປັກກິ່ງ ແລະ ຮົງກົງ. ວັນທີ 18 ກັນຍາ ຄ.ສ. 1856 ກອງທັບພັນທະມິດຈຳນວນ 10,000 ຄົນ ບຸກເຂົ້າໂຈມຕີກອງທັບຈີນທີ່ມີຈຳນວນຄົນ 30,000 ຄົນ. ຊາດຕາເວັນຕົກໄດ້ບຸກປຸ້ນເອົາວັດຖຸບູຮານຂອງລ້ຳຄ່າ ແລະ ເຜົາພະລາຊະວັງລະດູຮ້ອນສອງຫຼັງ ຄື ຊິງອີ້ ແລະ ເຢວິນຢວນ. ປັດຈຸບັນ ວັດຖຸບູຮານ ແລະ ສົມບັດລ້ຳຄ່າແຕ່ເດີມຖືກເກັບໄວ້ທີ່ອຸທິຍານຫຼວງແຫ່ງນີ້ ຖືກອັງກິດ ແລະ ຝຣັ່ງເສດປຸ້ນຊິງໄປເປັນຈຳນວນຫຼວງຫຼາຍ ແລະ ໄດ້ສະແດງຢູ່ໃນພິພິທະພັນແຫ່ງຊາດຂອງອັງກິດ ແລະ ຝຣັ່ງເສດ. 19 ຕຸລາຄົມ ຄ.ສ. 1860 ຈີນຍອມຈຳນົນ ເພາະຢ້ານວ່າຈະຖືກບຸກຍຶດພະລາຊະວັງຕ້ອງຫ້າມທີ່ປັກກິ່ງ, ໂດຍລົງນາມຢຸດສູ້ຮົບເມື່ອວັນທີ 24 ຕຸລາ ຄ.ສ. 1860. ຜົນຂອງສົນທິສັນຍາທຽນຈິນ ຄ.ສ. 1842 ລັດຖະບານຊິງຍອມຈຳນົນລົງນາມກັບມະຫາອຳນາດອັງກິດ, ຝຣັ່ງເສດ, ຣັດເຊຍ ແລະ ອາເມລິກາ, ເຮັດໃຫ້ຈີນຕ້ອງເປີດເມືອງທ່າເພີ່ມອີກ 11 ແຫ່ງ ແລະ ສາມາດຄ້າຂາຍໄດ້ຢ່າງເສລີ. ມະຫາອຳນາດທັງສີ່ຊາດມີສິດຈະຕັ້ງສະຖານກົງສຸນໃນນະຄອນຫຼວງປັກກິ່ງ. ກອງທັບເຮືອຂອງຊາດຕາເວັນຕົກສາມາດເຂົ້າອອກແມ່ນ້ຳຮວງໂຮໄດ້ຢ່າງເສລີ. ຈີນຕ້ອງຊົດໃຊ້ຄ່າປະຕິກຳສົງຄາມໃຫ້ອັງກິດ ແລະ ຝຣັ່ງເສດ, ຕ້ອງມອບແຫຼມເກົາລູນ ແລະ ເກາະຮົງກົງໃຫ້ອັງກິດ ແລະ ບັງຄັບໃຊ້ພື້ນທີ່ທາງໃຕ້ຂອງນ້ຳເຊິນເຈິ້ງ, ເຮັດໃຫ້ອັງກິດຄອບຄອງພື້ນທີ່ເພີ່ມຂຶ້ນເຖິງ 10 ເທົ່າ, ໂດຍພື້ນທີ່ທັງໝົດເປັນພື້ນທີ່ໃຫ້ເຊົ່າເປັນເວລາ 99 ປີ. ທີ່ສຳຄັນ, ສົນທິສັນຍາສະບັບນີ້ຍັງເປີດໃຫ້ມີການຄ້າຂາຍຝິ່ນຢ່າງຖືກຕ້ອງຕາມກົດໝາຍ. ເຖິງແມ່ນວ່າສົງຄາມຝິ່ນຍຸຕິລົງ, ແຕ່ຊາວຈີນກວ່າ 13 ລ້ານຄົນຍັງຄົງຕິດຝິ່ນ. ເສດຖະກິດຂອງຈີນຖືກທຳລາຍລົງ ແລະ ລາຊະວົງຊິງກໍຢູ່ໃນສະພາວະແຫ່ງການລົ້ມສະຫຼາຍ. ສາເຫດທີ່ຊາດມະຫາອຳນາດທີ່ຍິ່ງໃຫຍ່ແຫ່ງເອເຊຍນັ້ນຕ້ອງແພ້ໃຫ້ກັບມະຫາອຳນາດຕາເວັນຕົກ ມີສາເຫດດັ່ງຕໍ່ໄປນີ້. ຂໍ້ທີໜຶ່ງ, ອັງກິດສູ້ຮົບກັບຈີນໂດຍໄດ້ຮັບການສະໜັບສະໜູນ ແລະ ຄວາມຮ່ວມມືຈາກຊາດມະຫາອຳນາດຢ່າງເຊັ່ນ ຝຣັ່ງເສດ, ຣັດເຊຍ ແລະ ອາເມລິກາ. ຂໍ້ທີສອງ, ດ້ວຍຄວາມທັນສະໄໝຂອງອາວຸດ ແລະ ເຮືອຮົບ ເຮັດໃຫ້ຊາດມະຫາອຳນາດມີອຳນາດໃນການທຳລາຍລ້າງສູງກວ່າຈີນເຖິງ 10 ເທົ່າໂຕ. ຂໍ້ທີສາມ, ປະຊາຊົນຂອງຈີນຄິດວ່າລາຊະວົງຊິງເປັນພວກຊາວຕ່າງຊາດ ຫຼື ແມນຈູ, ເຮັດໃຫ້ບໍ່ໄດ້ຮັບຄວາມຮ່ວມມືຈາກປະຊາຊົນເທົ່າທີ່ຄວນ. ຂໍ້ທີສີ່, ເຫຼົ່າຈອມພົນ ມົນທົນໃຫຍ່ຕ່າງໆ ປ້ອງກັນຜົນປະໂຫຍດໃນເຂດອຳນາດຂອງຕົນເອງ, ມີການທຸດຈະລິດຄໍຣັບຊັນ, ບໍ່ຄ່ອຍໃຫ້ການສະໜັບສະໜູນການສູ້ຮົບຂອງລັດຖະບານກາງ. ດ້ວຍເຫດນີ້ເອງ ຈຶ່ງສົ່ງຜົນໃຫ້ຈີນຕ້ອງແພ້ໃຫ້ກັບສົງຄາມຝິ່ນ. ສົງຄາມຝິ່ນຄືຫຼັກຖານທາງປະຫວັດສາດ ທີ່ບັນທຶກການກະທຳທີ່ໂຫດຮ້າຍຈາກຝ່າຍທີ່ຄອບຄອງອຳນາດທາງອາວຸດ ທີ່ປຸ້ນຊິງເອົາຊັບສິນເພື່ອສະໜອງຄວາມຕ້ອງການຂອງຕົນເອງ, ໂດຍບໍ່ສົນໃຈຄວາມເດືອດຮ້ອນຂອງຜູ້ອື່ນ. ຈີນຕ້ອງສູນເສຍທັງຊີວິດ, ຊັບສິນ ແລະ ປະຊາຊົນຈຳນວນຫຼວງຫຼາຍ, ສູນເສຍອະທິປະໄຕຂອງຕົນເອງ ຫຼື ເອີ້ນວ່າອຳນາດທີ່ມາຈາກກະບອກປືນ.